ແລະ ຈະຂໍຮຽນເຊີນທ່ານ ຫວຽນ ເຊີນຕົງ ເນາະ ມອບລາງວັນຕໍ່ໄປເລີຍ. ແລະ ຂໍຮຽນເຊີນເນາະ ທ່ານ ຫວຽນ ເຊີນຕົງ ເນາະ ມອບລາງວັນຕໍ່ໄປເລີຍເດີເຈົ້າ. ລຳດັບຕໍ່ໄປເປັນຮອງອັນດັບສາມ ຄົນສຸດທ້າຍ ຫຼືວ່າຜູ້ທີຫ້າຂອງເຮົານັ້ນເອງ. ແລະ ສຳລັບຄົນທີ່ໄດ້ລາງວັນຮອງອັນດັບສາມ ເປັນຄົນທີຫ້າ ໄດ້ແກ່ໝາຍເລກ ໝາຍເລກໃດ? ໝາຍເລກໃດ? ໝາຍເລກ SM ໝາຍເລກ SM1 ຂໍສະແດງຄວາມຍິນດີກັບໝາຍເລກ SM1. ແລະ ຂໍຮຽນເຊີນຕາງໜ້າບໍລິສັດຢູນິເທວ ທ່ານ ຫວຽນ ຫວງເຊີນ ຂຶ້ນມອບລາງວັນອີກໜຶ່ງຄັ້ງ ຂໍຮຽນເຊີນ. ແລະ ນີ້ກໍຄືໂສມໜ້າຂອງນ້ອງໆ ຮອງອັນດັບສາມທັງຫ້າທ່ານ. ຂໍຂອບໃຈ. ແລະ ຕອນນີ້ເຮົາກໍເດີນທາງມາເຖິງເຄິ່ງທາງກັນແລ້ວ. ຕອນນີ້ຫຼາຍໆຄົນກໍຄົງຈະລຸ້ນກັນແລ້ວວ່າ ໃຜຈະໄດ້ມົງກຸດຂອງພວກເຮົາໃນປີນີ້. ແລະ ເພື່ອບໍ່ເປັນການເສຍເວລາ ເຮົາຈະມາເຂົ້າສູ່ລຳດັບຕໍ່ໄປກັນເລີຍ, ນັ້ນກໍຄືຮອງອັນດັບສອງນັ້ນເອງ. ເຊິ່ງນ້ອງທີ່ວ່າສາມາດຄວ້າລາງວັນຮອງອັນດັບສອງໄປໄດ້ແກ່ໝາຍເລກ ໝາຍເລກ SM ໝາຍເລກ SM15 ຂໍສະແດງຄວາມຍິນດີກັບໝາຍເລກ SM15. ແລະ ຂໍຮຽນເຊີນທ່ານນາງ ແກ້ວມະນີ ສິດທິເດດ ຂຶ້ນມອບລາງວັນຢູ່ເທິງເວທີ ຂໍຮຽນເຊີນ. ເຊິ່ງລາງວັນຂອງຮອງອັນດັບສອງຂອງເຮົານັ້ນກໍຄືເງິນສົດ 2 ລ້ານກີບ, ສາຍສະພາຍ ພ້ອມກັບສໍ່ດອກໄມ້. ແລະ ຕອນນີ້ກໍເຖິງເວລາທີ່ວ່າທຸກຄົນກຳລັງລໍຄອຍກັນແລ້ວ. ເຮົາຈະມາລຸ້ນໄປພ້ອມໆກັນວ່າໃຜຈະເປັນຜູ້ຊະນະເລີດ ສາມາດຄວ້າມົງກຸດອັນຊົງມູນຄ່າຂອງພວກເຮົາໄປໄດ້ ໄດ້ເປັນຜູ້ຊະນະເລີດນາງສາວເຜົ່າມົ້ງນະຄອນຫຼວງວຽງຈັນປະຈຳປີນີ້. ແລະ ລາງວັນທີ່ເຮົາຈະປະກາດ ເຮົາຈະປະກາດໃຫ້ກັບຮອງອັນດັບໜຶ່ງ ເຊິ່ງຮອງອັນດັບໜຶ່ງຂອງເຮົາ ເອົາເປັນວ່າດຽວເຮົາ ຈະມາປະກາດລາງວັນຂອງພວກເຮົາກັນແລ້ວ. ເຮົາຈະມາລຸ້ນໄປພ້ອມໆກັນເລີຍວ່າ ໃຜຈະໄດ້ເປັນນາງສາວເຜົ່າມົ້ງນະຄອນຫຼວງວຽງຈັນໃນປີ 2021 ນີ້. Yog li ntawd wb yuav los qhia tus uas wb nyeem npe tshaj plaws, tus ntawd yog peb tus ntxhais Nkauj Ntsuab tuam tseeb Vias Chas nyob rau xyoo 2021 no. ເຊິ່ງຜູ້ທີ່ວ່າໄດ້ຮັບລາງວັນຜູ້ຊະນະເລີດ ນາງສາວງາມເຜົ່າມົ້ງນະຄອນຫຼວງວຽງຈັນ ປະຈຳປີ 2021 ໄດ້ແກ່ Peb tus ntxhais Nkauj Ntsuab tuam tseeb Vias Chas cog tus ໄດ້ແກ່ໝາຍເລກ HM HM dab tsi os? HM ໃດ? Qw nrov nrov sab. ໝາຍເລກ HM 7 ຂໍສະແດງຄວາມຍິນດີກັບໝາຍເລກ HM 7 ຜູ້ທີ່ວ່າຊະນະເລີດນາງສາວເຜົ່າມົ້ງນະຄອນຫຼວງວຽງຈັນ ປະຈຳປີ 2021. Thov ua kev zoo siab rau peb tus ntxhais ris daim zaub HM 3 yog tau los ua peb tus ntxhais Nkauj Ntsuab tuam tseeb Vias Chas xyoo 2021 no. ແລະ ຂໍຮຽນເຊີນທ່ານນາງ ຈັນທອນ ກົມໂຊ ເຈົ້າຂອງຮ້ານຄຳພູວົງ ຂຶ້ນມາມອບມົງກຸດ ແລະ ຂໍຮຽນເຊີນນາງສາວເຜົ່າມົ້ງນະຄອນຫຼວງປີ 2020 ຂຶ້ນມາອັນເຊີນກຸດ. Yog li ntawd yaum ntej no thov caw tus muam Jan Thon Kom Xom, tus tswv ntawm lub khw moj kub Kham Phu Vong, los ua tus uas muab lub kaus mom nyiaj zaum no rau peb tus ntxhais Nkauj Ntsuab tuam tseeb Vias Chas 2021 no. ເຊິ່ງມົງກຸດຂອງພວກເຮົາກໍເປັນມົງກຸດທີ່ວ່າຊົງຄຸນຄ່າ ແລະ ຊົງມູນຄ່າກັນເລີຍ. Peb lub moos kuv los yog tias peb lub kaus mom no tus nqi li ntawm 50 ล้านกีบ. ແລະ ຂໍຮຽນເຊີນທ່ານ ວຽງຄຳ ສີຫາໂຄດ ທ່ານເຈົ້າເມືອງເມືອງນາຊາຍທອງ ຂຶ້ນມອບສາຍສະພາຍ. ຂໍຮຽນເຊີນ. Thiab thov caw tus txiv ntxawm Vias Kham Xi Ha Khot, tus tswv nroog nroog Nas Xais Thoo yog nce los muab daim xais xab phais rau peb tus ntxhais sib tw muaj yeej ntxhais Nkauj Ntsuab tuam tseeb Vias Chas no. ເຊິ່ງລາງວັນນີ້ກໍຕ້ອງບອກວ່າເປັນລາງວັນທີ່ຊົງຄຸນຄ່າ ແລະ ມີຄວາມໝາຍສຳລັບນ້ອງໆຢ່າງຫຼວງຫຼາຍ. ເມື່ອນ້ອງໆໄດ້ເປັນນາງສາວເຜົ່າມົ້ງນະຄອນຫຼວງວຽງຈັນປີ 2021 ແລ້ວເນາະ, ນ້ອງກໍຈະເປັນຄົນໜຶ່ງທີ່ວ່າສາມາດສືບສານວັດທະນະທຳປະເພນີຂອງເຜົ່າມົ້ງໃຫ້ທຸກຄົນໄດ້ຮູ້ຈັກນັ້ນເອງ. ຂໍຮຽນເຊີນທ່ານ ວຽງຄຳ ສີຫາໂຄດ ເຈົ້າເມືອງເມືອງນາຊາຍທອງ ມອບສາຍສະພາຍ. ເປັນຈັ່ງໃດ ຢາກຂໍເຊີນທ່ານເຈົ້າ ວຽງຄຳ ສີຫາໂຄດ ມາໄດ້ເຊຍຕໍ່ໄປຕົວສາຍກ້ອນຈຸຫົວຊິຕື່ມມາແຍ່ງຍອດທອງເນາະ. ແລະ ຂໍຮຽນເຊີນທ່ານນາງ ອໍລະໄທ ສັນຕິພົງຄາ ຜູ້ອຳນວຍການບໍລິສັດກິດຕະພົງ ຂຶ້ນມອບເງິນລາງວັນ. ຂໍຮຽນເຊີນ. ທ່ຽວນີ້ເນາະ ຢາກຂໍເຊີນຕົວໝວດ ອໍລະໄທ ສັນຕິພົງຄາ ຕົວຈັດການເດີລຸຕົວຊາກິດຕະພົງ ຢາກເຈລາມົນໂຊປີເຈົ້າ ເປັນຕົວສາຍກ້ອນຈຸ. ແລະ ຂໍຮຽນເຊີນທ່ານຈະເລີນຂຶ້ນຮ່ວມຖ່າຍຮູບຢູ່ເທິງເວທີ. ແລະ ຂໍຮຽນເຊີນຮ້ານດາລາເສີມຄວາມງາມ ເພິ່ນຈະຂຶ້ນມອບເປັນຄອດຄວາມງາມຟຣີ 1 ປີ. ຂໍຮຽນເຊີນ. ຂໍເຊີນຕົວຈືນເດີລຸຄືເສີມຄວາມງາມ ຢອດເຈລາມົວ. ບໍລິສັດພໍໃຈຂາອອກຂາເຂົ້າຈຳກັດຜູ້ດຽວ ຈະຂຶ້ນມອບເປັນຄຣີມແຕ່ງໜ້າໃຫ້ແກ່ນ້ອງໆສາວງາມ. ເຈົ້າລຸຕົວຊາ ພໍໃຈຂາອອກຂາເຂົ້າຈຳກັດຜູ້ດຽວ ເຈລາມົວ ຊົ່ວເປັນເຈົ້າພໍ່ເຈົ້າເປັນຕົ້ນສາຍກ້ອນຊວນ ຍອດເຈົ້າ 2021 ລີເຕີເກົ້າສຸດ.